ທາງຜົວຂອງນ້ອງແປ້ງເພິ່ນນີ້ ໂຕນໜີເນາະ ໃຊ້ຄຳວ່າໂຕນໜີ ໜີປະເມຍກັບລູກພີ່ນ້ອງ ໜີປະເມຍກັບລູກ ໄດ້ຈັກເດືອນແລ້ວລາວໄປເດ? ລາວນະ 3 ເດືອນນີ້ແຫຼະ. 3 ເດືອນເນາະ. ລາວປະນ້ອງ ນ້ອງກໍບໍ່ມີຫຍັງເລີຍ ເຂົ້າຢູ່ເຮືອນກໍບໍ່ມີເລີຍຕອນລາວປະ. ເຂົ້າກໍບໍ່ມີ ບັດນີ້ໂທລະສັບກໍເອົາໄປຂາຍເນາະ. ໂທລະສັບມັນເອົາໄປຂາຍຈັກບໍ່ໄປນະ ໂທລະສັບສອງໜ່ວຍລາວປະ. ເອົາໄປໝົດ. ແລ້ວລົດຄັນໜຶ່ງລາວຂາຍຢູ່ເຊໂປນນີ້ລົດ. ລົດຈັກກໍເອົາໄປເນາະ ລົດຈັກ ຫານຳກັນໄດ້ເນາະ ລົດຈັກເນາະ. ໂດຍ ຫານຳກັນໝົດ ລາວກໍ ສະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນ ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ມື້ນີ້ເດີນທາງເຂົ້າສູ່ໝູ່ບ້ານຊົນນະບົດເດີພີ່ນ້ອງ. ຕອນນີ້ເຮົາຢູ່ໝູ່ບ້ານເຈັດຫຼັງຄາເຮືອນພີ່ນ້ອງ ບໍ່ມີໄຟຟ້າພີ່ນ້ອງ. ໝູ່ບ້ານນີ້ເສົາໄຟຟ້າແລ່ນກາຍຢູ່ດ້ານຫຼັງເນາະ ແຕ່ທັນໄດ້ລົງໝໍ້ແບ່ງ. ມື້ນີ້ບ່າວຈອຍມາຫານ້ອງແປ້ງພີ່ນ້ອງ ນ້ອງແປ້ງ ບ່າວຈອຍເຄີຍຖ່າຍເພິ່ນລົງທາງບ້ານຟ້າເນາະ ທາງເພຈເພິ່ນເນາະ. ເພິ່ນມີບັນຫາທາງດ້ານຄອບຄົວເນາະ ຫຼືເຮົາຊິວ່າໄດ້ດີເນາະພີ່ນ້ອງ. ເພິ່ນກັບສາມີໄດ້ເລີກລາກັນໄປເນາະ ເລື່ອງລາວເປັນໃດ ດຽວເຂົ້າໄປຕິດຕາມຊົມໃນຄລິບບ່າວຈອຍອີກຄັ້ງໜຶ່ງເນາະພີ່ນ້ອງເນາະ. ຕອນນີ້ເຮົາມາຮອດບ້ານເພິ່ນແລ້ວພີ່ນ້ອງເນາະ. ນີ້ຄືບັນຍາກາດໝູ່ບ້ານນ້ອງເພິ່ນພີ່ນ້ອງ ບໍ່ມີໄຟຟ້າເດີພີ່ນ້ອງ ໂຊລາເຊວ. ໝູ່ບ້ານນີ້ກໍມີ ບ່າວຈອຍເຄີຍມາແຈກໂຊລາເຊວຄືກັນ ເຄີຍແຈກຢູ່ບ້ານໃຫຍ່ພຸ້ນນະພີ່ນ້ອງເນາະ ແລ້ວກໍເຂົາເຈົ້າກໍໄປຮັບເອົານຳກັນເນາະ. ມື້ນີ້ເດີນທາງມາຮອດເຮືອນຮອດຊານເພິ່ນພີ່ນ້ອງ. ດຽວເຮົາຊິຂຶ້ນໄປຫາເພິ່ນເນາະ. ຫຼັງນີ້ໜ້າຈະແມ່ນເຮືອນເພິ່ນນະພີ່ນ້ອງ ເຮືອນນ້ອງລາວແລ້ວຕອນນີ້. ຕັ້ງຢູ່ນີ້ເລີຍເນາະ ຕັ້ງຢູ່ໃນປູນ. ໂຕນີ້ຈະເປັນບ້ານເກົ່າແຖວ ນີ້ຄືເຮືອນນ້ອງເພິ່ນລະພີ່ນ້ອງ. ສະບາຍດີນ້ອງ. ສະບາຍດີ. ກ່ອນອື່ນໝົດຕ້ອງແນະນຳຊື່ກ່ອນໃດ໋ ບາດນີ້ເນາະ. ນ້ອງຫຍັງເກາະ? ໃຫ້ນ້ອງແປ້ງ. ແປ້ງເນາະ ເອີ້ນແປ້ງເນາະ. ໂດຍ. ເອີ້ນນ້ອງແປ້ງເອົາ ເພາະວ່າເຮົາມາຖ່າຍທຳລົງຊ່ອງຢູທູບເນາະ ເພາະວ່າຍັງບໍ່ໄດ້ເຄີຍຖ່າຍ ວ່າຊັ້ນຊະ. ຈະໄດ້ຖາມໃໝ່ຄືນໝົດໄດ໋ນ້ອງເອີຍເນາະ ເລື່ອງລາວ ເປັນຫຍັງມາ ເປັນແນວໃດ ໄປໃດນ້ອງ. ກໍຄືນ້ອງແປ້ງເພິ່ນນີ້ ດຽວບ່າວຈອຍເກີ່ນກ່ອນວ່າ ບ່າວຈອຍໄປ ແຕ່ກ່ອນເພິ່ນສ້າງຄອບຄົວຢູ່ນີ້ ອັນນີ້ເຮືອນເຈົ້າເນາະ? ໂດຍ. ສ້າງຄອບຄົວກັບສາມີ ຄົນແຂວງໃດກໍຜົວນະ? ຜົວນະ ເຂົາວ່າມັນແຂວງຫຼວງພະບາງ ເຂົາວ່າ ຫຼວງພະບາງເນາະ? ໂດຍ. ແຂວງຫຼວງພະບາງ. ສ້າງຄອບຄົວນຳກັນໄດ້ຈັກປີລະ? 3 ປີນີ້ແຫຼະ. 3 ປີເນາະ? ໂດຍ. 3 ປີນີ້ກໍເລີຍບໍ່ໄດ້ເມືອບ້ານເພິ່ນຈັກເທື່ອເດ້ເນາະ? ໂດຍ. ຕັ້ງແຕ່ສ້າງຄອບຄົວເອົາກັນມານະ ບໍ່ໄດ້ເມືອເລີຍ? ບໍ່ໄດ້ເມືອ ຍ້ອນບໍ່ມີເງິນນັ້ນແຫຼະ. ໄກເນາະ? ໂດຍ. ພາກເໜືອຂອງລາວເດ້ພີ່ນ້ອງ ຫຼວງພະບາງເນາະ. ເມືອງຫຍັງເກາະ? ເມືອງ ເຂົາເອີ້ນເມືອງຫຍັງ? ເຂົາເອີ້ນເມືອງງອຍ. ມື້ນັ້ນ FC ທາງອັນບ້ານຟ້າມາເມັ້ນບອກ ໜ້າຈະບໍ່ມີເມືອງງອຍເພິ່ນວ່າ ໜ້າຈະເປັນເມືອງນ້ຳບາກນີ້ແຫຼະ. ນັ້ນນະ. ນ້ອງກໍບໍ່ຮູ້ເດ້ ນ້ອງກໍບໍ່ເຄີຍໄປຈັກເທື່ອຫັ້ນເດ້. ໂອ້ ແຕ່ເອົາມາກໍບໍ່ເຄີຍໄປ ຍ້ອນບໍ່ມີເງິນມີຄຳຫັ້ນແຫຼະຫັ້ນ. ອໍ ຄັນມີເງິນມີຄຳກໍຢາກເມືອຢ້ຽມຢາມແທ້ພໍ່ແມ່ລາວຫັ້ນ. ກໍບໍ່ໄດ້ເມືອເນາະ. ບັດຕອນເອົາກັນນີ້ເດ້ ມີເຂົາມາຮ້ອງຂໍຂ້າງໃນບໍ່? ບໍ່. ບໍ່ໄດ້ຮ້ອງເລີຍເນາະ. ໂດຍ. ມີແຕ່ໃຜ ຜູ້ໃຫຍ່ທາງລາວມີບໍ່? ບໍ່ແລ້ວ ມີແຕ່ຜູ້ດຽວລາວແລ້ວນະ. ໂອ້ ຊີວິດເອົາກັນມາຫັ້ນ ຂ້ອຍກໍບອກໃຫ້ລາວໄປເອົາພີ່ນ້ອງຂອງລາວຫັ້ນ ແຕ່ລາວວ່ານະ ແຕ່ບ້ານໄກນະ ມາບໍ່ໄດ້ແນວນັ້ນ ລາວວ່າລາວຕົວະນ້ອງ. ບໍ່ແມ່ນຕົວະ ລາວກໍຊິວ່າມາບໍ່ໄດ້ອີ່ຫຼີຫັ້ນແຫຼະ ໄກເນາະ. ເຮົາກໍບໍ່ຮູ້ ລາວກໍວ່າມາບໍ່ໄດ້ຫັ້ນເດ້ ລາວວ່າຫັ້ນ ມັນບ້ານໄກໂພດຫັ້ນແນວນັ້ນ. ອໍ ແຕ່ອ້າຍເຂີຍຂ້ອຍກໍເອົາ ລາວກັບອ້າຍເຂີຍຂ້ອຍກໍບ້ານດຽວກັນ ແຕ່ອ້າຍເຂີຍຂ້ອຍເອົາກັນມາ ເຂົາກໍມາໄດ້ ມັນມາ ມັນກໍວ່າມາບໍ່ໄດ້ ມັນກໍບໍ່ມີພີ່ນ້ອງເດ້ຫັ້ນ ມີແຕ່ຜູ້ດຽວ ມັນກັບເອື້ອຍມັນຊື່ໆຫັ້ນ ແມ່ກໍຕາຍຫັ້ນ ຍັງແຕ່ພໍ່ຊື່ໆຫັ້ນເດ້. ອໍ ກໍເລີຍບໍ່ໄດ້ເຫັນ ບໍ່ໄດ້ຮູ້ ບໍ່ໄດ້ຫຍັງເນາະ. ລາວກໍບໍ່ມີເງິນແຕ່ງ ລາວກໍຕົວະແບບນັ້ນຊື່ໆຫັ້ນ. ແຕ່ກໍບໍ່ໄດ້ແຕ່ງ ແລ້ວກໍຢູ່ນຳກັນເລີຍເນາະ. ໂດຍແຫຼະ. 3 ປີ ພີ່ນ້ອງ ຢູ່ນຳກັນໄດ້ລູກສອງຄົນເນາະ. ໂດຍ. ບັດທີນີ້ແຫຼະ ມາພັກຫຼັງໆນີ້ແຫຼະ ທາງຜົວແຫຼະຢາກເມືອບ້ານເນາະ. ໂດຍແຫຼະ. ຈົ່ມຕະຫຼອດເນາະ. ມັນກໍວ່າ ມັນກໍບໍ່ໄດ້ຈົ່ມນະ ເມືອບ້ານເມືອຫຍັງ ມັນກໍວ່າຢາກຢູ່ນີ້ຕະຫຼອດຊີວິດນະ ມັນວ່າບໍ່ຢາກໄປໃສເລີຍ ມັນວ່າຢາກຢູ່ນຳລູກນຳເມຍຕະຫຼອດຊີວິດຫັ້ນເດ້ ມັນກໍວ່າແນວນັ້ນຫັ້ນ ນ້ອງກໍຄິດວ່າແທ້ຫັ້ນ ບໍ່ຮູ້ວ່າແຕ່ມັນຕົວະນ້ອງຊື່ໆ ມັນຢາກເມືອບ້ານເດ້. ອໍ ລາວກໍແບບໃຫ້ເຮົາສະຫຼາດໃຈເນາະ. ໂດຍແຫຼະ ຈັກລາວຮອດບ້ານ ຈັກລາວບໍ່ຮອດ ນ້ອງກໍບໍ່ຮູ້ ລາວຕົວະຫັ້ນເດ້. ແລ້ວຕອນນີ້ແຫຼະພີ່ນ້ອງ ຕອນນີ້ແຫຼະແມ່ນທາງຜົວຂອງນ້ອງແປ້ງເພິ່ນນີ້ ໂຕນໜີເນາະ ໃຊ້ຄຳວ່າໂຕນໜີ ໜີປະເມຍກັບລູກພີ່ນ້ອງ ໜີປະເມຍກັບລູກ ໄດ້ຈັກເດືອນແລ້ວລາວໄປເດ? ລາວນະ 3 ເດືອນນີ້ແຫຼະ. 3 ເດືອນເນາະ. ໂດຍ. ຕິດຕໍ່ບໍ່ໄດ້ເລີຍ. ບໍ່ໄດ້ເລີຍ. ໂຕນໜີ ຕອນລາວຢາກໜີນີ້ ລາວກໍຕິຕະຫຼອດເນາະ ຈົ່ມຕະຫຼອດເນາະ. ແລ້ວກໍຕອນລາວຢາກໜີຫັ້ນເດ້ ລາວກໍມາຈົ່ມຕະຫຼອດ ລາວຈົ່ມບໍ່ຢາກຢູ່ນະ ລາວວ່ານະ ເຈົ້າກໍຮູ້ເອງ ລາວວ່ານຳນ້ອງເດ້ ກໍວ່າແນວນັ້ນ. ລາວບໍ່ໄດ້ຊວນເຈົ້າໄປນຳບໍ່? ບໍ່ຫັ້ນ. ແບບວ່າພາກັນໄປຫາເງິນໃນເມືອງຫັ້ນນະ? ບໍ່. ລາວບໍ່ຊວນບໍ່? ບໍ່ເລີຍ. ແບບວ່າຢູ່ນີ້ແບບວ່າເວົ້າກັບເມຍວ່າລຳບາກແຮງນະເຮີ້ຍ ແບບວ່າແບບນີ້ນະ ແບບໄປຫາເງິນນະ ແບບນີ້ບໍ່ໄດ້ຊວນບໍ່? ບໍ່ ລາວກໍບໍ່ຊວນບໍ່ຫຍັງເລີຍຫັ້ນ ມີແຕ່ລາວຈົ່ມຢາກຫຼິ້ນໂທລະສັບຫຼິ້ນຫຍັງຫັ້ນເດ້ ລາວບໍ່ຢາກວຸ່ນວາຍເລີຍ ແຕ່ວ່າລາວຢາກເມືອບ້ານແລ້ວນະ ລາວກໍບໍ່ສົນໃຈນ້ອງເລີຍແບບນັ້ນຫັ້ນເດ້. ລາວກໍບໍ່ຊວນວ່າເຮົາໄປຊອກເງິນຊອກຄຳດູເມຍເອີຍ ດຽວນີ້ເຮົາຢູ່ນີ້ກໍລຳບາກຫັ້ນ ບໍ່ມີເງິນມີຄຳ ເຂົ້າກິນກໍບໍ່ມີ ລາວກໍບໍ່ເວົ້າແນວນັ້ນເດ້. ບໍ່ເວົ້າເນາະ. ລາວກໍຕັ້ງໃຈກໍຢາກປະນ້ອງແທ້ຫັ້ນ. ເບິ່ງມື້ລາວໄປຫັ້ນເດ້ ລາວກໍເອົາອີນາງຫັ້ນ ລະລາວ ອີນີ້ລາວເຈ້ຫັ້ນເດ້ ຜູ້ກະອ້າຍລາວຈັບມືພາຍ່າງແຖວບ້ານນີ້ແຕ່ເຊົ້າ ນ້ອງກໍຍັງບໍ່ຕື່ນແຕ່ນອນເດ້. ລາວໄປຫັ້ນ ລະນ້ອງຖາມວ່າ ເຈົ້າຊິໄປໃສຕີນ້ອຍຫັ້ນ ລາວວ່າ ໂອ້ ຂ້ອຍໄປເອົາເຈົ້າເງິນ ແບບນັ້ນລາວຕົວະ. ໄປໃສເກາະ? ລາວວ່າໄປເອົາເງິນ. ເອີ ໄປເອົາເງິນ ເງິນຮັບຈ້າງນະ. ລາວວ່າເງິນເອື້ອຍລາວຝາກ ລາວວ່າ. ໂອ້. ລາວກໍຕົວະແນວນັ້ນ ນ້ອງກໍຄິດວ່າແທ້ຫັ້ນ. ແລ້ວລາວຖາມວ່າ ເຈົ້າກໍມາແລ້ວ ເຂົາເປັນ ເຂົາວ່າມາໃສ ຂ້ອຍວຸ່ນວາຍລູກໄຫ້ເດ້ຫັ້ນ ເຂົາວ່າຂ້ອຍກໍລືມແລ້ວຫັ້ນ ແຕ່ລາວມາເຂົາຍັງດີດັກກ່ອນລາວຍັງໄປ. ນ້ອງຄິດວ່າໄປເອົາເງິນແທ້ຫັ້ນ ບໍ່ຮູ້ລະລາວຊິໜີໄປແບບນັ້ນ. ລະອີນີ້ລະໃຫ້ພໍ່ເຖົ້າເອົາຫັ້ນ ລະວ່າ ພໍ່ເອີຍ ເຈົ້າກໍເອົາຫຼານເຈົ້າໜຶ່ງດູຫັ້ນ ຂ້ອຍໄປເອົາເງິນຫັ້ນ. ຂ້ອຍກໍບໍ່ຮູ້ລາວໄປ ຂ້ອຍກໍໄປເຮືອນປູ່ຂ້ອຍເດ້. ແລ້ວຂ້ອຍ ພໍດີຂ້ອຍເມືອແຕ່ເຮືອນປູ່ຂ້ອຍໄດ້ແຕ່ 10 ໂມງຫັ້ນ ແລ້ວຂ້ອຍຖາມພໍ່ວ່າ ບັກນ້ອຍໄປໃສພໍ່ຫັ້ນ ລາວວ່າໄປເອົາເງິນເດ້ລູກ. ນ້ອງວ່າຄິດວ່າແທ້ຫັ້ນ ຖ້າຈ້ຳແລງຫັ້ນໄດ້ແຕ່ 3 ໂມງເອ ນ້ອງຊາຍຂ້ອຍໄປບ້ານດົງວ່າບໍ່ເຫັນບັກນ້ອຍ ຢູ່ບ້ານດົງກໍບໍ່ເຫັນ ຢູ່ໃສກໍບໍ່ເຫັນ ໂທຫາກໍບໍ່ເຫັນ ເຂົາກໍບໍ່ຮັບຫັ້ນເດ້ຫັ້ນ ແລ້ວຂ້ອຍໄປນຳ ໄປນຳລະບໍ່ເຫັນຈວກ ຢູ່ໃສ ຢູ່ໃສ ຊອກໃສກໍບໍ່ເຫັນລາວຫັ້ນ ຈັກຢູ່ໃສແດ່ ຂ້ອຍວ່າບັກນ້ອຍນີ້ເນາະຫັ້ນ ແລ້ວກໍເອົາໄປໂທລະສັບນ້ອງ ຂ້ອຍກໍເຫັນເຟສຫຍັງ ມັນກໍບລັອກໝົດເລີຍນະ. ແລ້ວນ້ອງສົງໄສລາວເມືອຫັ້ນເດ້. ໂອ້ ເຟສບຸກລາວກໍບລັອກໝົດເລີຍເນາະ. ແລ້ວນ້ອງສົງໄສລາວເມືອເລີຍຫັ້ນ ແລ້ວນ້ອງໄຫ້ຫັ້ນ ແລ້ວນ້ອງ ໂອ້ ນ້ອງວ່າຄິດລຳບາກເກີນ. ແລ້ວລູກກໍມີແຕ່ຊອກລາວຫັ້ນເດ້ ລູກກໍວ່າ ໂອ້ ພໍ່ ເບິ່ງກົກໄມ້ຢູ່ໃສກໍວ່າເອີ້ນພໍ່ມັນ ຢູ່ໃສກໍເອີ້ນພໍ່ ມີແຕ່ເບິ່ງເສື້ອຫັ້ນເດ້ລູກ. ຈົ່ມຫາແຕ່ລູກແລ້ວເນາະ. ແນວອັນເດັກນ້ອຍ ລາວຮູ້ຄວາມແລ້ວຜູ້ນັ້ນເນາະ ລາວເວົ້າເປັນໝົດແລ້ວເດ້. ມັນກໍຮູ້ຄວາມແລ້ວ ມັນກໍເວົ້າເປັນ ເອີ້ນພໍ່ກໍເປັນໝົດແລ້ວ. ແລ້ວໄດ້ສອງມື້ຫັ້ນເດ້ ແລ້ວມັນໂທຫາຄົນບ້ານເລື່ອງໃນຫັ້ນເດ້ ວ່າ ປູ່ເຈົ້າມາຂອບພໍ່ເຖົ້າຂ້ອຍດູຫັ້ນ ແລ້ວເຂົາວ່າ ເປັນຫຍັງຕິ ເຈົ້າຜິດຫຍັງ ເຈົ້າມາໃຫ້ເຂົາຂອບ. ເອີ ຂ້ອຍໄປ ຂ້ອຍບໍ່ບອກລາວເດ້ຫັ້ນ ຂ້ອຍໂຕະໃຫ້ລາວໄປເອົາເງິນ ມັນວ່າແນວນັ້ນຫັ້ນ. ແລ້ວເຂົາວ່າ ເປັນຫຍັງເຈົ້າຜິດບໍ່ຫັ້ນ ແລ້ວຂ້ອຍໄປເອົາເງິນ ວ່າແນວນັ້ນອີກ ເອົາເງິນແລ້ວໄດ້ສອງສາມມື້ແລ້ວຄ່ອຍເມືອ ວ່າຫັ້ນ. ແລ້ວພໍ່ຂ້ອຍເອົາເບີແຕ່ເຂົາມາໂທ ມັນໄດ້ສອງສາມມື້ແລ້ວ ພໍ່ຂ້ອຍໂທຫາ ໂທຫາແລ້ວມັນເວົ້ານຳພໍ່ຄືຂ້ອຍເວົ້າຫັ້ນເດ້ວ່າ ໂອ້ຍ ດຽວນີ້ລະພໍ່ເອີຍຫັ້ນ ແລ້ວລູກເຈົ້າກັບຫຼານເຈົ້າເດ້ຫັ້ນ ລູກເຈົ້າ ຂ້ອຍໃຫ້ເຈົ້າຈຳເຂົ້າຮີດເຈົ້າເລີຍຫັ້ນວ່າ ແລ້ວຂ້ອຍບໍ່ຮັກລາວແລ້ວວ່ານັ້ນ. ແລ້ວຂ້ອຍໄດ້ເງິນໄດ້ຄຳ ແລ້ວຂ້ອຍເມືອໃຫ້ລູກຂ້ອຍສອງຄົນໄດ້ບໍ່ຫັ້ນ. ແລ້ວພໍ່ວ່າ ໂອ້ຍ ເລື່ອງຮີດຄອງພວກລາວໄດ້ແທ້ຫັ້ນ ແຕ່ ຜິດຂອງພວກພໍ່ນີ້ແຫຼະ ມັນຄະລຳຫັ້ນ ຄັນເຈົ້າບໍ່ມັກເຈົ້າປະກັນແລ້ວ ລູກກໍບໍ່ໃຫ້ເຈົ້າຢ້ຽມຢາມເດ້ຫັ້ນ. ໂອ້ ຫຼັງຈາກຜ່ານໄປຫຼາຍມື້ ລາວໂທກັນກັບພໍ່ເຈົ້າອີກ? ພໍ່ເຈົ້າໂທໄປຫາ? ພໍ່ໂທໄປຫາລາວຫັ້ນ ຢາກຮູ້ເດ້ ຈັກລາວຮອດບ້ານ ຈັກລາວບໍ່ຮອດ ລາວກໍໜີໄປ. ຢ່າງໜ້ອຍເຮົາຮູ້ກໍຍັງດີເນາະ ເຂົາແບບທາງຄອບຄົວຍາດຂອງນ້ອງແປ້ງເພິ່ນນີ້ກໍແບບວ່າເປັນຫ່ວງຫັ້ນນະພີ່ນ້ອງເນາະ. ຄົນເຮົາເນາະ ແບບຢູ່ນຳກັນແລ້ວແບບໄປໂຕນໄປແບບນັ້ນເດ້. ທີນີ້ລາວຕິດຕໍ່ກັນໄດ້ແລ້ວ ເວົ້າວ່າ ເອີ ຂ້ອຍໄປເລີຍເນາະ. ໂດຍ. ແບບວ່າຂ້ອຍມີເງິນມີຄຳມື້ໜ້າແລ້ວຊິຝາກມາໃຫ້ລູກ ລາວວ່ານັ້ນເນາະ. ນັ້ນລາວກໍບໍ່ມັກນະ ລາວວ່າ ແລ້ວເວົ້າຫັ້ນ ລາວເວົ້ານຳພໍ່ຂ້ອຍເລີຍ ລາວກໍມັກນະ ເຮືອນຊານກໍບໍ່ມີແລ້ວ ເຂົ້າກິນກໍບໍ່ມີ ຫຍັງກໍບໍ່ມີເລີຍນະ ມີແຕ່ຢູ່ແບບນັ້ນຕະຫຼອດນະ ບໍ່ມີຫຍັງເລີຍ ລາວກໍມັກ ລາວກໍຊອກຢາກບ່ອນສະບາຍນະ ລາວຢາກມັກບ່ອນສະບາຍຫັ້ນເດ້. ຢາກຢູ່ບ່ອນສະບາຍ. ຢາກຢູ່ບ່ອນສະບາຍຫັ້ນ ຢາກກິນຫຍັງ ເຄື່ອງແຊບເຄື່ອງຫຍັງ ລະວ່າຢູ່ຫັ້ນຈະມີຫຍັງ ມີແຕ່ກິນເຄື່ອງບໍ່ແຊບຕະຫຼອດຊີວິດຫັ້ນ ເຂົ້າກໍຍັງບໍ່ມີຫັ້ນ ວ່າແນວນັ້ນ. ລາວປະນ້ອງ ນ້ອງກໍບໍ່ມີຫຍັງເລີຍ ເຂົ້າຢູ່ເຮືອນກໍບໍ່ມີເລີຍຕອນລາວປະ. ເຂົ້າກໍບໍ່ມີ ບາດນີ້ໂທລະສັບກໍເອົາໄປຂາຍເນາະ. ໂທລະສັບມັນເອົາໄປຂາຍຈັກບໍ່ໄປນະ ໂທລະສັບສອງໜ່ວຍລາວໄປ. ເອົາໄປໝົດ. ແລ້ວລົດຄັນໜຶ່ງລາວຂາຍຢູ່ເຊໂປນນີ້ລົດ. ລົດຈັກກໍເອົາໄປເນາະ ລົດຈັກ ຫານຳກັນໄດ້ເນາະ ລົດຈັກເນາະ. ໂດຍ ຫານຳກັນໝົດ ລາວກໍຕອນລາວ ຍັງໃໝ່ບໍ່ລົດຈັກອະ? ບໍ່ ເກົ່າແລ້ວ. ເກົ່າແລ້ວເນາະ. ຂາຍກະເຂົາຈັກຊິໄດ້ເທົ່າໃດຂາຍກະເນາະ. ລາວວ່າລ້ານໜຶ່ງຫັ້ນ ເຈົ້າຂອງຮ້ານບອກວ່າລ້ານໜຶ່ງ. ສ່ຳນັ້ນແຫຼະເຂົາຊື້ໄດ້ ເຈົ້າຊື້ໄດ້ ຈິງເຂົາກໍຍັງດີເຂົາກ້າຊື້ ປົກກະຕິບໍ່ມີໜັງສຽນໜັງສືນີ້ເຂົາບໍ່ຊື້ເດ້. ມັນກໍເວົ້ານຳເຂົາ ກໍເຈົ້າຂອງກໍຊື້ວ່າ ດຽວນີ້ນະມັນລົດຂ້ອຍແທ້ຫັ້ນ ບໍ່ແມ່ນລົດຂ້ອຍລັກຫັ້ນ ຄັນເຂົາໄປຫາແລ້ວຂ້ອຍຮັບປະກັນແນວນັ້ນຫັ້ນວ່າ. ແລ້ວເຂົາກໍກ້າໄປເອົາຫັ້ນ ເບິ່ງແລ້ວມັນວ່າມັນຂາຍແລ້ວ ມັນໂທຫາພໍ່ ກໍໃຫ້ພໍ່ຂ້ອຍໄປເອົາລົດ ວ່າພໍ່ເອີຍ ເຈົ້າໄປເອົາເລີຍລົດ ເອົ້າ ຢູ່ເຊໂປນຫັ້ນ ຂ້ອຍຝາກເອົາໄວ້ຫັ້ນ ແລ້ວຂ້ອຍໄປເອົາຫັ້ນ ໄປເອົາແລ້ວເຂົາວ່າ ຄັນຈະອອກລ້ານໜຶ່ງດຽວນີ້ກໍໃຫ້ເຈົ້າເມືອລົດ ບໍ່ແມ່ນມັນຝາກ ມັນມາຂາຍໃຫ້ຂ້ອຍແລ້ວ. ມັນກໍ ໂອ້ ມັນເບິ່ງແມ່ ເວົ້າປີ້ນໄປປີ້ນມາເນາະ. ມັນທໍລະມານນ້ອງສຸດແຫຼະຫັ້ນ ມັນບໍ່ໄດ້ບຸນແຫຼະ. ເອົາໄປຂາຍວ່າເອົາໄປຝາກນີ້ບາດນີ້ເນາະ. ແລ້ວນ້ອງກໍບໍ່ຊ່າງຊິເວົ້າແຫຼະ ຖຽງກັບເຂົາ ນ້ອງບໍ່ມີຫຍັງເດ້ຫັ້ນ. ນ້ອງມີ ໂອ້ ນ້ອງກໍໄດ້ແທ້ລົດຫັ້ນ. ແລ້ວນ້ອງວ່າ ປາໂທປະນີ້ລະ ລົດກໍເມືອໝົດ ເອົາໄວ້ໃຫ້ຂ້ອຍດູ ເຂົາວ່າລົດຫັ້ນ ລູກກໍຢາກໄດ້ຫັ້ນເດ້ວ່າ. ເຈົ້າກໍໄດ້ໂທລົມລາວຢູ່ບໍ່? ຕອນລາວໄປຕອນເດືອນ 1 ຫັ້ນເດ້ ຕອນຍັງເດືອນປາຍຊ່ຳນັ້ນ ນ້ອງກໍໄດ້ໂທຫັ້ນ ໄດ້ໂທແລ້ວມັນບອກປານນັ້ນ ຈະໄປຫາຂ້ອຍແມ່ຢູ່ນີ້ແມ່ ຄັນເຈົ້າຢາກຢູ່ນຳຂ້ອຍ ບໍ່ຢາກຢູ່ແລ້ວຂ້ອຍບໍ່ຄ້ານເມືອແຫຼະ. ບ້ານເຈົ້າບໍ່ຢາກເບິ່ງບ້ານເຈົ້າເລີຍນະ ເຮືອນບ້ານບໍ່ຢາກເບິ່ງເລີຍນະ. ແລ້ວຂ້ອຍຖາມວ່າເປັນຫຍັງຕິ ເຈົ້າຜິດນຳໃຜ ບໍ່ຢາກມາບ້ານເລີຍ ເປັນຫຍັງຫັ້ນ? ນັ້ນວ່າບໍ່ເປັນຫຍັງດອກ ບໍ່ຢາກເບິ່ງນະ ເຈົ້າບໍ່ຮູ້ ຂ້ອຍຈົ່ມຕະຫຼອດ ບໍ່ຢາກຢູ່ ລຳບາກນະ ແນວນັ້ນ. ແລ້ວນ້ອງວ່າແມ່ນໃຜທໍລະມານເຈົ້າວ່າລຳບາກນະ? ບໍ່ມີຜູ້ໃດທໍລະມານ ແຕ່ຂ້ອຍບໍ່ຢາກຢູ່ນະ ລຳບາກ. ເວົ້າງ່າຍວ່າຄົນມັນຢາກໄປນະເນາະ. ຄົນມັນຢາກໄປ. ບໍ່ ຄັນຊັ້ນກໍຊວນເມຍໄປຫາເງິນຫາຄຳນຳກັນກໍຍັງດີເນາະ. ໂດຍແຫຼະ. ອໍ ແຕ່ວ່າຄັນເມຍບໍ່ຢາກເມືອ ບໍ່ຢາກໄປ ກໍໂຕຢາກປະແບບນັ້ນກໍສະບາຍເນາະ. ແບບນັ້ນກໍລຳບາກ. ຄືວ່າເຈົ້າໄປຫາເງິນຜູ້ດຽວ ແລ້ວກໍໄດ້ເງິນມາຫາຢາມເມຍກໍໄດ້ ຊິເປັນຫຍັງເນາະ. ຄັນຄົນເຮົາບໍ່ຢາກປະຢາກຖິ້ມຫັ້ນນະ. ໂດຍແຫຼະ. ສົມມຸດວ່າບ້ານເຮົານີ້ມັນບໍ່ມີແນວເຮັດແນວຫາເນາະ. ໂດຍ. ກໍເຈົ້າຢູ່ເຮືອນເດີ ແລ້ວໄຮ່ແລ້ວນາ ແລ້ວກໍຂ້ອຍໄປທຳງານກ່ອນ ໄດ້ເງິນຈະກັບມາຫາລູກຫາເມຍຄືເກົ່າ. ໂດຍ. ແຕ່ວ່າລາວເລືອກແບບນັ້ນ ລາວເຮັດແບບນັ້ນເນາະ. ເຮົາກໍບໍ່ຊ່າງຊິວ່າ ພີ່ນ້ອງເອີຍ. ບັດຕອນໄປນີ້ກໍລົດຈັກກໍເອົາໄປຂາຍ ໂທລະສັບກໍເອົາໄປເນາະ. ເງິນລາວບໍ່ໄດ້ປະໄວ້ໃຫ້ບໍ່ເງິນ? ເງິນບໍ່ມີເລີຍນະ ຢູ່ເຮືອນນະບໍ່ມີ 1000 ກໍຍັງບໍ່ມີເລີຍນະ ຢູ່ເຮືອນ. ຄັນມີລາວກໍຍັງເອົາໄປໝົດເລີຍນະ. ພໍດີບັງເອີນວ່າບໍ່ມີເງິນຕິດຄອບຄົວເລີຍເນາະ. ໂດຍແຫຼະ. ບາດນີ້ບໍ່ມີເງິນຈັກກີບ. ບັດຊຸມເຈົ້າບັດເຮັດໃດ ບາດນີ້ຜົວບໍ່ຢູ່ເລີຍ ເຮັດໃດຈັ່ງຫາກິນໄປໄດ້? ກໍຊອກຕາມປູຕາມປານີ້ແຫຼະ ມາເຮັດກິນນຳພໍ່ນຳແມ່ ຂໍນຳພໍ່ນຳແມ່ແຫຼະ. ເວລາໄປຊອກຫຍັງກໍບໍ່ໄດ້ ບໍ່ມີເວລາ ພໍ່ແມ່ກໍເມື່ອຍ ບໍ່ມີຜູ້ໃດເອົາລູກເດ້ຫັ້ນ. ມາກິນນຳພໍ່ແມ່ແລ້ວ. ຍາກເນາະ ເຈົ້າພັດຜູ້ນີ້ນ້ອຍໆເດ້. ໂດຍ. ຄັນຜູ້ນີ້ໃຫຍ່ແລ້ວກໍຍັງໄຄເຈົ້າໄປຫາກິນ ໄປຫາຊອກໄດ້ຢູ່ ໄປທຳ ຮັບຈ້າງທຳງານ ອັນນີ້ຍັງໄດ້ຢູ່ພີ່ນ້ອງ. ກໍນະ ບ່າວຈ້ອຍເຫັນກໍ ບ່າວຈ້ອຍກໍອີ່ຕົນລາວພີ່ນ້ອງ. ບ່າວຈ້ອຍໄປຖ່າຍລົງທາງບ້ານຟ້າ ແລ້ວກໍ ໂອ້ ວ່າກັບມານຳສະເໜີໃຫ້ຜູ້ຊົມໄດ້ຮັບຊົມຄວາມເປັນຢູ່ຂອງນ້ອງແປ້ງກ່ອນພີ່ນ້ອງ. ກໍໜ້າສົງສານແຫຼະ ແບບ ເຮົາທັງລຳບາກທັງເສຍໃຈພ້ອມເນາະ. ໂດຍ. ທາງຜົວພັດໄປໂຕນໜີ ແບບໜີປາກັນຫັ້ນນະພີ່ນ້ອງ. ໜີປາກັນແລ້ວກໍ ເຂົາໄປໃສໄປໃສຫັ້ນ. ລູກກໍຍັງນ້ອຍພ້ອມ ຜູ້ເປັນລູກກໍຍັງອັນ ບົ່ນຫາພໍ່ຢູ່ນະພີ່ນ້ອງ. ທາງລາວນີ້ກໍ ໂອ້ ແບບໝູ່ໄປແບບນີ້ກໍບໍ່ຊ່າງຊິວ່າ ລາວກໍເອົາລົດໄປຂາຍ ລົດທີ່ຫາເງິນມານຳກັນພ້ອມ. ຕອນລາວໄປອີ່ນີ້ກໍພໍດີມັນຊ່າງນັ່ງເດ້ອີ່ນີ້. ກຳລັງນັ່ງ. ອັນນີ້ມັນກໍຮູ້ຍ່າງຮູ້ຫຍັງແລ້ວຫັ້ນ. ຕອນນີ້ໄດ້ຈັກເດືອນແລ້ວ? ລວມໄດ້ 4 ເດືອນແລ້ວບໍ່? ອີ່ນີ້ນະ. ບໍ່ ໄອ້ລາວໄປນີ້ໄດ້ແລ້ວບໍ່ 4-5 ເດືອນ? ລາວນະບໍ່ຮອດເທື່ອ 3 ເດືອນນີ້ແຫຼະ. 3 ເດືອນນີ້ເນາະ. ໂດຍ. ຍັງໃໝ່ໆຢູ່. ໂອ້ ຄັນລາວກັບລະຂ້ອຍບໍ່ຢາກເອົາແລ້ວຫັ້ນ ຄັນເອົາລະມີພີ່ນ້ອງລາວຫັ້ນ ມີຂອງພໍ່ຂອງແມ່ລາວຫັ້ນ ໃຫ້ລາວແຕ່ງແລ້ວນ້ອງກໍຍັງເອົາ ຄັນບໍ່ມີລະລາວເມືອຄິງລາວລາຢູ່ນີ້ລະນ້ອງບໍ່ຮັບແລ້ວ. ໂອ້ ບາດນີ້ຄັນລາວມາກໍບໍ່ເອົາບໍ່? ບໍ່ເອົາແລ້ວ. ຕັດສິນໃຈແລ້ວເນາະ. ໂດຍລະ ຄັນລືລາວມາ ຄັນລາວມາມີພີ່ນ້ອງລາວລະລາວແຕ່ງກັນໃໝ່ລະນ້ອງກໍຈັ່ງຍັງຊິເອົາ. ດີແລ້ວ ຖືກແລ້ວ ຖືກແລ້ວ ເພາະວ່າລາວເຮັດບໍ່ຖືກຕ້ອງເດ້ເນາະ. ໂດຍລະ ລາວເຮັດເອງນະ ລາວເຮັດເອງແບບນັ້ນ ໃຫ້ລຳບາກແບບນັ້ນຈັ່ງຊີ້. ຕອນນັ້ນເບິ່ງແລະມາ ລະຊິມີຫຍັງ ລາວມາຫັ້ນ ລະຊົງເສື້ອກໍຍັງບໍ່ມີນະ ມາຢູ່ນີ້ມີແຕ່ເອົາຊົງເສື້ອຂອງນ້ອງໝົດນະ ລາວນຸ່ງຫັ້ນ ກໍຍັງລາວຊິເຮັດແບບນັ້ນຫັ້ນ. ຕອນລາວລຳບາກຫັ້ນຍັງຢູ່ຢູ່ນ້ອງ ຕອນນີ້ລາວສຳບາຍ ລາວກໍໜີປະນ້ອງຫັ້ນເດ້. ແຕ່ວ່າຕັດສິນໃຈແລ້ວເນາະ ເຈົ້າກໍເນາະ ບໍ່ເອົາເນາະ ລາວມາເນາະ. ຄັນມາຕົບມາແຕ່ງຈົບເຈືອແລ້ວເອົາ. ໂດຍລະ. ຄັນມາແບບໂຕເປົ່າຄືເກົ່າແລ້ວບໍ່ເອົາເນາະ. ບໍ່ເອົາແລ້ວ. ລຳບາກ ຄ້ານເອົາແລ້ວ ເວລາລາວເຮັດແບບນີ້ແລ້ວ ແບບວ່າຕ້ອງມີຜູ້ຫຼັກຜູ້ໃຫຍ່ມາຢືນຢັນ ມາຮ້ອງມາຂໍຂ້າງແນ່ເນາະ. ນີ້ເຮົາກໍບໍ່ໄດ້ຕົບບໍ່ໄດ້ແຕ່ງເລີຍພີ່ນ້ອງ ລາວກໍຢູ່ນຳກັນຮອດ 3-4 ປີເນາະພີ່ນ້ອງ ຈົນໄດ້ລູກສອງຄົນ ບັດສຸດທ້າຍບັດໂຕນປາກັນອີກ. ເພິ່ນກໍລຳບາກພີ່ນ້ອງ ເຂົ້າກິນກໍແທບຈະບໍ່ມີພຸ້ນແຫຼະເນາະ. ໂດຍ. ເຮັດໄຮ່ນຳກັນບໍ່? ເຮັດໄຮ່. ເຮັດໄຮ່ນຳກັນ ຫາແຕ່ປີນີ້ນະເຮັດໄຮ່ນະ ລາວຢູ່ 2 ປີກໍບໍ່ໄດ້ເຮັດໄຮ່ນະ ມາເຮັດວຽກກັບຄົນຈີນ ຊຸນວິກນີ້. ຮັບຈ້າງເນາະ ຮັບຈ້າງ. ໂດຍແຫຼະ ດຽວນີ້ ແຕ່ວ່າເຂົ້າກິນຍັງພໍໄດ້ກິນຢູ່ບໍ່? ດຽວນີ້ນະ ໂດຍລະ ຍັງພໍກິນຢູ່ດຽວນີ້ນະ. ລາວກໍຍັງບໍ່ມັກນະ ລາວກໍມາຫຼິ້ນໂທລະສັບເອີ້ນແມ່ຕອນຫັ້ນນະ ທຸກມື້ລະມາຫຼິ້ນ ໂທຜູ້ສາວນີ້ໜ້ອຍໜຶ່ງ ໂທຜູ້ສາວນັ້ນໜ້ອຍໜຶ່ງນະ. ລະມີລະ ນ້ອງກໍເວົ້າຕົງໆແລ້ວນະ ບໍ່ຢາກຫັ້ນ ບໍ່ຢາກວ່າປິດບັງນະ ລາວກໍມີຜູ້ສາວວ່ານຳລາວຫັ້ນເດ້ວ່າ ໃຫ້ລາວລົງໄປຫັ້ນເດ້ ລາວກໍຮັກ ກໍຢາກຮັກລາວຫັ້ນ ລາວຊິປະນ້ອງຫັ້ນເດ້ຫັ້ນ. ນັ້ນແຫຼະ ຕອນລາວກໍບໍ່ປະແນ່ນອນ. ໂອ້ ຕອນລາວຊິໄປນັ້ນ ມີຜູ້ສາວຮັບປາກ. ໂດຍ. ຊິເອົາລາວຂ້າງແນ່ນະເນາະ. ໂດຍ ແລ້ວສຸດທ້າຍລະລາວໄປແທ້ລະຜູ້ສາວບໍ່ມັກລາວຫັ້ນ. ຕອນນີ້ລະລາວບໍ່ມີຜູ້ໃດເອົາລາວຫັ້ນເດ້. ຫ້ວຍ ຈັ່ງໃດຊິບໍ່ມາຄືນບໍ່ ຄັນວ່ານັ້ນ? ລາວມາຄືນລາວກໍບໍ່ມີເງິນເດ້. ອໍ. ເລ່ນໄດ້ແຕ່ສອງສາມມື້ນີ້ ລາວກໍໂທຫານ້ອງ ນ້ອງກໍຂຶ້ນຫຼິ້ນໂທລະສັບ ນ້ອງກໍບໍ່ຮູ້ວ່າລາວໂທຫາເດ້. ຄັນນ້ອງຮູ້ລະນ້ອງບໍ່ຮັບລາວຫັ້ນ. ລາວໂທຫານັ້ນ ນ້ອງກໍບໍ່ຮູ້ ລາວວ່າ ເປ້ງ ເຈົ້າຢູ່ໃສເດ້ດຽວນີ້ນະ? ຂ້ອຍວ່າເຈົ້າບ້ານໃຜຫັ້ນເດ້ ລາວກໍບໍ່ບອກຫັ້ນເດ້. ສຸດທ້າຍລາວເປີດໃຫ້ຂ້ອຍເບິ່ງ ເປີດກ້ອງໃຫ້ນ້ອງເບິ່ງຫັ້ນເດ້ ແລ້ວນ້ອງເຫັນລາວຫັ້ນ ແລ້ວນ້ອງວ່າ ເປັນຫຍັງເຈົ້າຊິໂທຫາເຮັດຫຍັງເດ້ຂ້ອຍຫັ້ນ ເຈົ້າກໍໄປໄດ້ 2 ເດືອນປາຍຍັງໂທຫາຂ້ອຍຫັ້ນ. ແລ້ວລາວວ່າ ຂ້ອຍຢາກເມືອບ້ານດຽວນີ້ ແລ້ວຂ້ອຍບໍ່ມີເງິນດູຫັ້ນເປ້ງ ເຈົ້າກໍຝາກໃຫ້ຂ້ອຍດູອັນບ້ານນັ້ນ. ແລ້ວນ້ອງວ່າ ມີເງິນແຕ່ໃສເດ້ ລ້ຽງລູກຜູ້ດຽວເນາະ ຕອນໂຕໄປລະເຈົ້າກໍເຫັນຢູ່ໃສນະ ມີເຫັນຢູ່ເຮືອນຫັ້ນ ເຂົ້າກິນກໍຍັງບໍ່ມີ ໂຕປະນະຂ້ອຍນະ. ກໍລ້ຽງລູກສອງຄົນຜູ້ດຽວຊ້ຳ ດຽວນີ້ມັນຍັງຂໍແຕ່ນ້ອງເງິນອີກ ນ້ອງວ່າບໍ່ມີເງິນເດ້ ວ່ານຳລາວຫັ້ນ. ລາວວ່າ ຂ້ອຍຢາກກັບສຸດ ດຽວນີ້ລະບໍ່ມີເງິນເດ້. ຂ້ອຍວ່າ ບໍ່ແຫຼະ ຂ້ອຍບໍ່ຮັບເຈົ້າແລ້ວ ຄັນເຈົ້າກັບເຈົ້າບໍ່ຕ້ອງຢູ່ນຳຂ້ອຍແລ້ວ ຂ້ອຍວ່າ. ຄັນເຈົ້າມີພີ່ນ້ອງເຈົ້າມາແຕ່ງໃໝ່ລະຂ້ອຍຊິເອົາ ເຈົ້າບໍ່ມີລະຂ້ອຍບໍ່ເອົາເຈົ້າແລ້ວຫັ້ນ. ທາງນ້ອງແປ້ງເພິ່ນກໍຢືນຢັນເນາະ. ໂດຍ. ບໍ່ເອົາເນາະ. ໂດຍ. ຄັນຜົວຊິກັບມາ ຜົວນີ້ຢາກກັບມາແລ້ວເນາະ. ໂດຍແຫຼະ. ຢາກແລ້ວເນາະເພິ່ນກໍ. ລາວກໍຢາກມາດຽວນີ້ຫັ້ນ. ນ້ອງກໍບໍ່ຮັບລາວແລ້ວ. ບໍ່ຮັບເອົາເນາະ. ໂດຍ. ເອົາແຫຼະ ກິນ ເພິ່ນວ່າບໍ່ຮັບເດ້ພີ່ນ້ອງເອີຍ ເພິ່ນກໍກັບມາກໍບໍ່ຮັບແລ້ວ ໝູ່ເຮັດໃຫ້ເສຍໃຈສ່ຳນັ້ນແຫຼະເນາະ. ໂດຍແຫຼະ. ລາວກໍເຮັດນ້ອງເສຍໃຈສຸດຊີ້ນະ ເບິ່ງກິນເຂົ້ານ້ຳຕາອອກຕະຫຼອດຊີວິດຕອນລາວໄປຫັ້ນ. ດຽວນີ້ກໍລາວກໍ ນ້ອງກໍສະບາຍໃຈແລ້ວ ນ້ອງກໍບໍ່ຄິດແລ້ວເລື່ອງຊົ່ວຄືລາວຫັ້ນ. ດຽວນີ້ນ້ອງກໍຄິດເລື່ອງດີແຫຼະ ບໍ່ຄິດແລ້ວເລື່ອງລາວ. ແຕ່ກີ້ນ້ອງກໍຍັງຄິດຮອດລາວຫັ້ນເດ້. ແມ່ນໆ. ດຽວນີ້ນ້ອງກໍບໍ່ຄິດແລ້ວ. ຄືວ່າທຳໃຈໄດ້ແດ່ແລ້ວເນາະ. ໂດຍແຫຼະ. ທຳໃຈໄດ້ແດ່ລະ ບໍ່ເອົາແລ້ວໝາກໍເນາະ. ໂດຍ. ນ້ອງລະບໍ່ເອົາແລ້ວ ເພິ່ນວ່າ ຄືວ່າຄົນບໍ່ມີຄວາມຮັບຜິດຊອບເນາະ. ໂດຍ. ຄືວ່າບໍ່ເອົາແລ້ວເພິ່ນວ່າ ຕັດສິນໃຈຮ້ອຍແລ້ວເນາະ. ໂດຍ. ຄືວ່າບໍ່ເອົາແລ້ວເພິ່ນວ່າ. ໂທຫາເບິ່ງພໍ່ແລ້ວ ໂທຫາພໍ່ແລ້ວ ພໍ່ກໍ ພໍ່ລາວດ່າມື້ນັ້ນເດ້. ພາວກ່ອນເມືອກ່ອນແມ່ລູກເອີຍ ເຈົ້າກໍຍັງຢູ່ເຮືອນແມ່ ຖ້າລາວກ່ອນແມ່ ຖ້າລາວເຮັດແນວໃດ ກໍວ່າໂທຫາລາວບໍ່ໄດ້ ເຮັດຫຍັງກໍບໍ່ໄດ້ ໃຫ້ຖ້າ ຖ້າເຮັດຫຍັງເດ້ລາວ ຄັນລາວໄປລາວບອກຂ້ອຍ ຂ້ອຍຊິຖ້າແທ້ພໍ່. ນີ້ຂະໜົມກິນແດ່ແມ່. ໂອເຄເນາະພີ່ນ້ອງເນາະ ນີ້ຄືເລື່ອງລາວທີ່ເຮົານຳສະເໜີໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມເນາະ ຊີວິດທີ່ໜ້າສົງສານ ແລ້ວກະໜ້າເຫັນອົກເຫັນໃຈເພິ່ນເນາະພີ່ນ້ອງເນາະ. ຄືນ້ອງແປ້ງເພິ່ນກະ ສາມີເພິ່ນມາໂຕນໜີປະເນາະ ຢູ່ກັນມາໄດ້ລູກສອງຄົນ ແຕ່ວ່າມາມື້ໜຶ່ງເພາະວ່າຖືກຫັກຫຼັງເນາະ ໂຕນໜີປະ ເອົາລົດເອົາຫຍັງໄປຂາຍ ເອົາໂທລະສັບໄປນຳພ້ອມ ລາວກໍບໍ່ມີຫຍັງເລີຍຕິດເນື້ອຕິດໂຕພີ່ນ້ອງ. ເຫັນແລ້ວກໍໜ້າສົງສານເນາະພີ່ນ້ອງເນາະ. ເຮົາກໍໄດ້ນຳສະເໜີໃຫ້ພີ່ນ້ອງໄດ້ຮັບເບິ່ງໄດ້ຮັບຊົມນຳກັນເນາະ. ໂອເຄ ພີ່ນ້ອງທ່ານໃດຫາກວ່າຢາກຊ່ວຍເຫຼືອຄອບຄົວນ້ອງແປ້ງເພິ່ນ ກໍຕິດຕໍ່ມາທາງບ່າວຈອຍໄດ້ເດີພີ່ນ້ອງເດີເນາະ. ດຽວບ່າວຈອຍເປັນສະພານບຸນໃຫ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງເນາະ ຄລິບວິດີໂອນີ້ບ່າວຈອຍຂໍຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າ. ສຳລັບຄລິບນີ້ສະບາຍດີ.